ປະທານຄະນະກຳມະການປົກຄອງແຂວງຈຳປາສັກ ຕ້ອນຮັບລັດຖະມົນຕີກະຊວງຍຸຕິທຳພ້ອມຄະນະ. ວັນທີ 16 ກຸມພາ 2026 ນີ້, ທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ໃຫ້ກຽດຕ້ອນຮັບທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ ພ້ອມດ້ວຍຄະນະ ທີ່ຫ້ອງວ່າການແຂວງຈຳປາສັກ. ການຕ້ອນຮັບໃນຄັ້ງນີ້ ແມ່ນສ່ວນໜຶ່ງຂອງການລົງກວດກາ ແລະ ຕິດຕາມວຽກງານພາລະກິດຍຸຕິທຳ ຂອງທ່ານຮອງລັດຖະມົນຕີກະຊວງຍຸຕິທຳ ໃນພື້ນທີ່ແຂວງຈຳປາສັກ. ບັນຍາກາດແມ່ນເຕັມໄປດ້ວຍຄວາມອົບອຸ່ນ ແລະ ສະແດງໃຫ້ເຫັນເຖິງການຮ່ວມມືອັນດີລະຫວ່າງອົງການປົກຄອງທ້ອງຖິ່ນ ແລະ ອົງການຍຸຕິທຳສູນກາງ. ໂອກາດນີ້ ທັງສອງຝ່າຍໄດ້ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດນະໂຍບາຍ ແລະ ແຜນວຽກງານຍຸຕິທຳໃນພື້ນທີ່ແຂວງຈຳປາສັກ, ລວມທັງການແລກປ່ຽນຄວາມຄິດຄວາມເຫັນກ່ຽວກັບການພັດທະນາ ແລະ ປັບປຸງລະບົບຍຸຕິທຳໃຫ້ມີປະສິດທິພາບຍິ່ງຂຶ້ນ. ການລົງຢ້ຽມຢາມຂອງທ່ານຮອງລັດຖະມົນຕີກະຊວງຍຸຕິທຳໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມສຳຄັນໃນພາກສ່ວນກາງໃຫ້ກັບວຽກງານຍຸຕິທຳຢູ່ທ້ອງຖິ່ນ ແລະ ຄວາມມຸ່ງໝັ້ນໃນການສ້າງສາລະບົບຍຸຕິທຳທີ່ເຂັ້ມແຂງ, ເປັນທຳ ແລະ ເຂົ້າເຖິງໄດ້ຢ່າງທົ່ວເຖິງ. ການລົງຢ້ຽມຢາມດັ່ງກ່າວຈະໄດ້ດຳເນີນຕໍ່ໄປກິດຈະກຳຕ່າງໆ ທີ່ກ່ຽວກັບວຽກງານພາລະກິດຍຸຕິທຳແຂວງຈຳປາສັກ.